ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວທຳອິດນີ້ເຮົາມາຕິດຕາມກັນທີ່ ປະດັບນາມມະຍົດວິລະຊົນ ກຳລັງປະກອບອາວຸດປະຊາຊົນໃຫ້ທະຫານເຂດ 5. ໃນວັນທີ 25 ເມສາ 2026 ທີ່ນະຄອນດານັງ, ຄະນະພັກກອງບັນຊາການທະຫານເຂດ 5 ຈັດຕັ້ງພິທີຕ້ອນຮັບນາມມະຍົດວິລະຊົນ ກຳລັງປະກອບອາວຸດປະຊາຊົນ ທ່ານ ໂຕເລີມ ເລຂາທິການໃຫຍ່, ປະທານປະເທດ, ເລຂາຄະນະພັກການທະຫານສູນກາງເຂົ້າຮ່ວມ. ທ່ານພົນຕີ ເລ ງອກຮາຍ ກຳມະການສູນກາງພັກ, ຜູ້ບັນຊາການທະຫານເຂດ 5 ເນັ້ນໜັກວ່າ ຜ່ານ 80 ກວ່າປີແຫ່ງການສ້າງຕັ້ງສູ້ຮົບ ແລະ ເຕີບໃຫຍ່ຂະຫຍາຍຕົວ, ພະນັກງານນັກຮົບກຳລັງປະກອບອາວຸດທະຫານເຂດ 5 ຮຸ່ນຕ່າງໆ ໄດ້ສາມັກຄີເປັນຈິດໜຶ່ງໃຈດຽວ, ພ້ອມຈິດຮ່ວມໃຈ, ຜ່ານຜ່າຄວາມຫຍຸ້ງຍາກ, ສິ່ງທ້າທາຍນານາປະການ, ການອຸທິດສ່ວນ, ການເສຍສະຫຼະ, ເຊິ່ງໄດ້ສ້າງວິລະກຳອັນໂດ່ງດັງ, ເສີມສ້າງມູນເຊື້ອເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ແກ້ໄຂຄວາມຫຍຸ້ງຍາກ, ອົດທົນຕໍ່ຄວາມຫຍຸ້ງຍາກລຳບາກ, ສະຫຼາດຫຼັກແຫຼມ, ຕໍ່ສູ້ອົງອາດກ້າແກ່ນ, ໄຊຊະນະອັນສະຫງ່າລາສີ ດ້ວຍບັນດາວິລະກຳ ແລະ ຜົນງານອັນໂດດເດັ່ນທີ່ບັນລຸໄດ້ໃນໄລຍະເວລາ 80 ກວ່າປີຜ່ານມາ. ກຳລັງປະກອບອາວຸດທະຫານເຂດ 5 ເປັນກຽດທີ່ພັກລັດໄດ້ມອບຫຼຽນລາງວັນຫຼາຍຫຼຽນອັນສູງສົ່ງພິເສດ. ວັນທີ 13 ກຸມພາ 2026 ປະທານປະເທດໄດ້ເຊັນຂໍ້ຕົກລົງປະດັບນາມມະຍົດວິລະຊົນ ກຳລັງປະກອບອາວຸດປະຊາຊົນໃຫ້ທະຫານເຂດ 5. ນີ້ແມ່ນຫຼຽນລາງວັນອັນສູງສົ່ງ ເພື່ອເປັນການຮັບຮູ້ການປະກອບສ່ວນອັນສຳຄັນຂອງພະນັກງານນັກຮົບກຳລັງປະກອບອາວຸດທະຫານເຂດ 5. ໃນພິທີ ທ່ານ ໂຕເລີມ ເລຂາທິການໃຫຍ່, ປະທານປະເທດ, ເລຂາຄະນະພັກການທະຫານສູນກາງ ໄດ້ຍ້ອງຍໍຊົມເຊີຍຜົນງານອັນໂດດເດັ່ນພິເສດ, ເຊິ່ງນາຍ ແລະ ພົນທະຫານ, ພະນັກງານນັກຮົບ, ຊາວໜຸ່ມຕະລຸມບອນ, ທະຫານລາດປ້ອງກັນຕົວ, ກຳລັງສຳຮອງ, ບັນດາອົງການກົມກອງຂຶ້ນກັບກຳລັງປະກອບອາວຸດທະຫານເຂດ 5 ຮຸ່ນຕ່າງໆ ບັນລຸໄດ້ໃນຕະຫຼອດໄລຍະທາງອັນສະຫງ່າລາສີທີ່ຜ່ານມາ. ເຊື່ອໝັ້ນວ່າພາຍໃຕ້ການນຳພາຊີ້ນຳຢ່າງເປັນປະຈຳ ໂດຍກົງຂອງຄະນະພັກການທະຫານສູນກາງ ກະຊວງປ້ອງກັນປະເທດ, ດ້ວຍມູນເຊື້ອວິລະຊົນ, ດ້ວຍຄຸນທາດການເມືອງອັນໜັກແໜ້ນ, ດ້ວຍຈິດໃຈສາມັກຄີເປັນເຈົ້າການ, ມີຫົວຄິດປະດິດສ້າງ, ພະນັກງານນັກຮົບກຳລັງປະກອບອາວຸດທະຫານເຂດ 5 ຈະສືບຕໍ່ເສີມຂະຫຍາຍມູນເຊື້ອອັນສະຫງ່າລາສີ, ກໍ່ສ້າງທະຫານເຂດ 5 ໃຫ້ນັບມື້ນັບໝັ້ນຄົງເຂັ້ມແຂງ, ປະຕິບັດສຳເລັດທຸກໜ້າທີ່ຢ່າງດີເດັ່ນ, ປະກອບສ່ວນພ້ອມກັບທົ່ວພັກ, ທົ່ວປວງຊົນ ແລະ ທົ່ວກອງທັບ, ປົກປັກຮັກສາປະເທດຊາດໃນສະພາບການໃໝ່ຢ່າງໝັ້ນແກ່ນ. ທ່ານຜູ້ຊົມ, ຂ່າວນີ້ເຮົາມາຕິດຕາມທີ່ປະທານາທິບໍດີມຽນມາຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຫວາງ ຢີ່. ວັນທີ 25 ເມສານີ້ ຢູ່ນະຄອນຫຼວງເນປິດໍຂອງມຽນມາ, ທ່ານ ມິນ ອອງ ລາຍ ທີ່ຫາກໍ່ຂຶ້ນດຳລົງຕຳແໜ່ງປະທານາທິບໍດີມຽນມາເມື່ອບໍ່ດົນມານີ້ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຫວາງ ຢີ່ ລັດຖະມົນຕີກະຊວງການຕ່າງປະເທດຈີນທີ່ເດີນທາງຢ້ຽມຢາມມຽນມາ. ທ່ານ ມິນ ອອງ ລາຍ ໄດ້ຝາກຄຳອວຍພອນໄຊອັນປະເສີດຜ່ານທ່ານ ຫວາງ ຢີ່ ໄປຍັງທ່ານ ສີ ຈິ້ນຜິງ ປະທານປະເທດຈີນ, ພ້ອມທັງສະແດງຄວາມຂອບໃຈຢ່າງຈິງໃຈຕໍ່ທ່ານປະທານ ສີ ຈິ້ນຜິງ ທີ່ສະແດງຄວາມຊົມເຊີຍໃນໂອກາດທີ່ຕົນໄດ້ຮັບເລືອກຕັ້ງເປັນປະທານາທິບໍດີ, ທັງສົ່ງທູດພິເສດໄປມຽນມາເພື່ອເຂົ້າຮ່ວມພິທີຂຶ້ນດຳລົງຕຳແໜ່ງຂອງຕົນ, ພ້ອມທັງສະໜັບສະໜູນການພັດທະນາເສດຖະກິດ ແລະ ການສ້າງສາຄືນໃໝ່ຂອງມຽນມາ ຫຼັງຈາກປະສົບໄພແຜ່ນດິນໄຫວຮ້າຍແຮງ. ທ່ານ ມິນ ອອງ ລາຍ ກ່າວຕື່ມວ່າ ມຽນມາຖືສາຍພົວພັນລະຫວ່າງມຽນມາ-ຈີນ ເປັນສາຍພົວພັນສອງຝ່າຍທີ່ສຳຄັນທີ່ສຸດຂອງມຽນມາຢ່າງສະເໝີຕົ້ນສະເໝີປາຍ, ເຄົາລົບຫຼັກການປະເທດຈີນດຽວຢ່າງເດັດດ່ຽວໜຽວແໜ້ນ, ຊົມເຊີຍເປັນຢ່າງສູງ, ທັງສະໜັບສະໜູນສີ່ຂໍ້ລິເລີ່ມທົ່ວໂລກຂອງທ່ານປະທານ ສີ ຈິ້ນຜິງ ຢ່າງຕັ້ງໜ້າ. ລັດຖະບານຊຸດໃໝ່ຂອງມຽນມາຄອງຄອຍເພີ່ມທະວີການແລກປ່ຽນກັບການນຳຂັ້ນສູງຂອງຈີນ, ລົງເລິກການພົວພັນຄູ່ຮ່ວມມືຍຸດທະສາດຮອບດ້ານລະຫວ່າງມຽນມາ-ຈີນຢ່າງບໍ່ຢຸດຢັ້ງ ແລະ ຮ່ວມກັນສ້າງຄູ່ຮ່ວມຊະຕາກຳມຽນມາ-ຈີນ. ທ່ານ ຫວາງ ຢີ່ ກ່າວວ່າ ພຶດຕິກຳຕົວຈິງໄດ້ສະແດງໃຫ້ເຫັນວ່າ ຈີນ ແລະ ມຽນມາສ້າງເປັນຄູ່ຮ່ວມຊະຕາກຳ ແມ່ນສອດຄ່ອງກັບຄວາມຕ້ອງການດ້ານການພັດທະນາ ແລະ ການສ້າງສາຄວາມຈະເລີນຮຸ່ງເຮືອງຂອງສອງປະເທດ, ທັງສອດຄ່ອງກັບຜົນປະໂຫຍດຂອງປະຊາຊົນສອງຊາດຢ່າງແທ້ຈິງ. ຈີນຍິນດີຮັກສາການແລກປ່ຽນກັບການນຳຂັ້ນສູງຂອງມຽນມາ, ເພີ່ມທະວີການປະສານງານທາງດ້ານຍຸດທະສາດ, ຊຸກຍູ້ການຮ່ວມມືລະຫວ່າງສອງຝ່າຍ ໂດຍປິ່ນອ້ອມການສ້າງສາຄືນໃໝ່ ຫຼັງຈາກມຽນມາປະສົບໄພແຜ່ນດິນໄຫວ, ຊ່ວຍເຫຼືອມຽນມາສ້າງລະບົບເສດຖະກິດຂຶ້ນໃໝ່ໂດຍໄວ, ເພື່ອໃຫ້ມີຄວາມສາມາດດ້ານການພັດທະນາດ້ວຍຕົນເອງຫຼາຍຂຶ້ນ. ຈີນຍິນດີຮ່ວມມືກັບມຽນມາເພື່ອເດັດດ່ຽວຈຳກັດຜົນຮ້າຍຈາກການຫຼິ້ນພະນັນທາງອິນເຕີເນັດ ແລະ ການຫຼອກລວງທາງໂທລະຄົມຢ່າງເຖິງທອງ. ໃນການຢ້ຽມຢາມມຽນມາຄັ້ງນີ້, ທ່ານ ຫວາງ ຢີ່ ຍັງໄດ້ພົບປະສົນທະນາກັບທ່ານ ຕິນ ມອງ ສະເວ ລັດຖະມົນຕີກະຊວງການຕ່າງປະເທດມຽນມາຕື່ມອີກ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.